ແລ້ວ ເອົາ ພີ່ນ້ອງເອີຍ ບ່າວຕູນກໍແວ່ມາທີ່ຮ້ານອາຫານ ຮ້ານເຂົ້າປຽກ ຮ້ານປີ້ງ ພີ່ນ້ອງເອີຍ ເພາະວ່າບ່າວຕູນຄຸຍກັບນ້ອງບອງມື້ເຊົ້ານີ້ ນ້ອງເພິ່ນວ່າຍັງບໍ່ທັນໄດ້ກິນເຂົ້າ ແລ້ວກະນ້ອງເພິ່ນວ່າເພິ່ນຢາກກິນເຂົ້າປຽກ ບ່າວຕູນກໍເລີຍຊິແວ່ໄປຊື້ເຂົ້າປຽກ ແລ້ວຊິເຂົ້າໄປຫານ້ອງເພິ່ນ ພີ່ນ້ອງເອີຍ ກະນີ້ກະສວຍລະ ນ້ອງເພິ່ນບໍ່ທັນໄດ້ກິນເຂົ້າ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໄປສັ່ງເຂົ້າປຽກເອົາຈັກຖ້ວຍໜຶ່ງ ແຕ່ບ່າວຕູນກິນເຂົ້າແລ້ວ ດຽວກະຊິຊື້ປີ້ງນຳ ບາງເທື່ອຢາກກະຊິກິນນຳເລີຍ ໄປ. ສະບາຍດີເຈ້. ສະບາຍດີ. ເອົາເຂົ້າປຽກແດ່ ເຂົ້າປຽກດ້ວນເດີ ບໍ່ແມ່ນເຂົ້າປຽກເສັ້ນເດີ. ປຽກມື້ນີ້ໝູກອບເບິດແລ້ວ ຍັງແຕ່ຊີ້ນງົວ. ຊີ້ນງົວບໍ່? ບໍ່ຮູ້ວ່ານ້ອງບອງກິນໄດ້ບໍ່ຊີ້ນງົວ? ໄດ້. ເອົາເລີຍເນາະ. ເອົາເລີຍ ເອົາເລີຍ ຖົງດຽວພໍ. ໂອເຄ. ໂອເຄ ພີ່ນ້ອງ ລໍຖ້າແມ່ຄົວເພິ່ນເຮັດແລ້ວກ່ອນ ແລ້ວຈຶ່ງ ໄປ ຢຸດກ່ອນ. ໂອເຄ ລຽບຮ້ອຍ ພີ່ນ້ອງເອີຍ. ເທົ່າໃດນີ້? 35 ຄືເກົ່າເນາະ 35. ມາ ພີ່ນ້ອງເອີຍ ເບິ່ງເລັກຕາຊອຍ ຈື່ວ່ານ້ອງບອງມັກກິນເລັກຕາຊອຍ. ເອົ້າ ຄືບໍ່ມີເລັກຕາຊອຍຢູ່ໃນນີ້? ວິຕາມິວ ເພິ່ນອາດຈະມັກ. ເອົາສອງກວດວິຕາມິວໃຫ້ນ້ອງເພິ່ນ. ເທົ່າໃດ? ມີ 65. ພໍດີ 65 ພັນ. ໂອເຄ. ໂອເຄ ພີ່ນ້ອງເອີຍ ໄປ ໄປເຈີກັນທີ່ບ້ານນ້ອງບອງ. ແມັບໆໆ ຂອບຄຸນຫຼາຍໆເດີຄັບ. ຂອບໃຈຄືກັນ. ຄັບຜົມ. ມື້ນີ້ມາລ້ຽງລູກສາວ. ໄປ. ໂອເຄ ໄປເຈີກັນທີ່ບ້ານນ້ອງບອງເລີຍ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ຕອນນີ້ບ່າວຕູນກໍມາຮອດທີ່ບ້ານນ້ອງບອງແລ້ວ. ປາດເນາະ ກາເຟເພິ່ນຫຼາຍອີ່ຫຼີ ພີ່ນ້ອງເອີຍ ບ້ານນີ້ພຸ້ນ ເນາະ ພຸ້ນ ຫຼາຍອີ່ຫຼີ ພີ່ນ້ອງເອີຍເນາະ. ປະໂທ ເອົ້າ ພີ່ນ້ອງເນາະ ກະບ່າວຕູນຖືໂອກາດນີ້ມາຊີ້ແຈງເລື່ອງທີ່ຄລິບບ່າວຕູນລົງມື້ວານນີ້ ຫຼາຍໆຄອມເມັນວ່າບ່າວຕູນບໍ່ໄດ້ຮັກນ້ອງເພິ່ນ ແລ້ວກະເຮັດນິໄສແບບຄືເດັກນ້ອຍບໍ່ ຈັ່ງຊັ້ນຈັ່ງຊີ້ ເວລາຖ່າຍຄລິບ ຄລິບເບົາຕຽງຫຍັງກະໄປຢິກແກ້ມຢິກຫຍັງ. ຈິງໆ ນີ້ບ່າວຕູນບໍ່ເຄີຍເລີຍ ໃນຄລິບຂອງບ່າວຕູນເອງ ແລ້ວກະໃນຕອນບ່າວຕູນມາຕອນຫຼັງໃໝ່ ຍັງບໍ່ເຄີຍເລີຍຢອກແບບນັ້ນ ແມ້ແຕ່ໃນຄລິບຂອງເບົາຕຽງເພິ່ນ ເພາະວ່າເພື່ອຢາກໃຫ້ມີສີສັນ ພີ່ນ້ອງເອີຍ ມີສີສັນຂອງຄລິບ. ແຕ່ຂອບອົກຂອບໃຈຫຼາຍໆ ທີ່ເມັ້ນຕຳໜິຕິຊົມ. ຕໍ່ໄປນີ້ບ່າວຕູນຊິບໍ່ເຮັດແບບນັ້ນອີກ ພີ່ນ້ອງເນາະ ກະຊິບໍ່ຢອກນ້ອງເພິ່ນ ບາງເທື່ອຊິມາຫາກະຊິນັ່ງໄປຈັ່ງຊັ້ນລະ ຊິບໍ່ເວົ້າຫຍັງຫຼາຍ ເວົ້າຫຍັງກະຢ້ານຜິດ ພີ່ນ້ອງເອີຍເນາະ. ກະເຂົ້າໃຈຢູ່ວ່າ FC ແລະ ພໍ່ແມ່ພີ່ນ້ອງເພິ່ນຮັກນ້ອງບອງຫຼາຍ ແລ້ວກະຖ້າບ່າວຕູນເຮັດຫຍັງຜິດ ແນ່ນອນແຫຼະ ບ່າວຕູນຕ້ອງຖືກຖະຫຼົ່ມ. ເພາະສະນັ້ນ ຕໍ່ໄປນີ້ບ່າວຕູນຊິລະວັງຕື່ມ ແລ້ວກະຊິບໍ່ເວົ້າຫຍັງຫຼາຍ ຊິບໍ່ເວົ້າເລີຍ ພີ່ນ້ອງເອີຍ ຊິບໍ່ເວົ້າໜ້າໄມ ຊິບໍ່ເວົ້າເລີຍ ແລະ ຊິເບິ່ງວ່າມັນມີສີສັນບໍ່ ຫຼືວ່າຈັ່ງໃດ. ໂອເຄ ພີ່ນ້ອງ ໄປຫານ້ອງບອງເພິ່ນເລີຍ ນ້ອງເພິ່ນຢູ່ເຮືອນເດ້. ບ່າວຕູນວ່າຊິຊື້ມາຫຼາຍຢູ່ ແຕ່ວ່ານ້ອງເພິ່ນວ່າບໍ່ມີໃຜຢູ່ເຮືອນ. ມີແຕ່ນ້ອງເພິ່ນຢູ່ເຮືອນ. ໄປພີ່ນ້ອງ ຊິໃຫ້ນ້ອງເຂົ້າປຽກ ວ່າຈະກິນເຂົ້າປຽກວ່າຊັ້ນນະ. ປາດໂທ້ ນີ້ ບໍ່ຮູ້ວ່ານ້ອງເພິ່ນຢູ່ໃສຕອນນີ້ ງຽບເລີຍ. ແລ້ວກະບ່າວຕູນຈະມາຊີ້ແຈງ ເອີຍ ບ່າວຕູນຈະມາແຈ້ງເລີຍ ເລື່ອງງົບພີ່ນ້ອງເອີຍ ງົບທີ່ມີນຳບ່າວຕູນ ທີ່ບ່າວຕູນໄດ້ຮັບນີ້ ບ່າວຕູນຊິແຈ້ງເລີຍ ກະບ່າວຕູນຊິແຈ້ງ ອາປາດ ມືດແຮງເລີຍ. ບ່າວຕູນຊິແຈ້ງຄົນລະຄລິບ ຫຼືວ່າເທື່ອລະຄລິບພີ່ນ້ອງເນາະ ຢ້ານຊິສັບສົນ ເພາະວ່າມີຜູ້ໃຫຍ່ເພິ່ນໃຫ້ອອກນາມແດ່ ແລ້ວກະບໍ່ໃຫ້ອອກນາມແດ່ພີ່ນ້ອງເອີຍ. ແຕ່ວ່າສຳລັບຄລິບນີ້ກະຊິແຈ້ງທາງຜູ້ໃຫຍ່ທີ່ເພິ່ນໃຫ້ອອກນາມ ເພາະວ່າຈັກໜ້ອຍນີ້ກະຊິໄດ້ ເພາະວ່າທີມງານເຮົາໄດ້ສັ່ງເສົາໄວ້ເປັນທີ່ຮຽບຮ້ອຍແລ້ວ ຈັກໜ້ອຍນີ້ເພິ່ນຊິມາສົ່ງພີ່ນ້ອງ. ໄປຫານ້ອງບອງເພິ່ນ ເຫັນແວບໆຢູ່ເຮືອນຄົວ. ອ້າຍໂທ້ ຄັນຖາມວ່າ ຊິເວົ້າແນວໜຶ່ງ ຄັນຖາມວ່າຮັກບໍ່ ມັນກະຮັກພີ່ນ້ອງເອີຍ. ຄືຈັ່ງຊີ້ແຫຼະ ນ້ອງເພິ່ນວ່ານ້ອງເພິ່ນບໍ່ທັນໄດ້ກິນເຂົ້າ ບ່າວຕູນກະຖາມວ່າຢາກກິນຫຍັງບໍ່ ຊິເອົາຊື້ໄປໃຫ້. ຢາກກິນເຂົ້າປຽກ ຊິມັນເມື່ອຍໆ ແບບເມື່ອຍໆຈັ່ງຊີ້ ແບບຢາກກິນແນວຮ້ອນໆ ພີ່ນ້ອງເອີຍ ນ້ອງເພິ່ນ. ໄປ ສຳບາຍດີ. ໂດຍ ສະບາຍດີ. ເອົ້າ ໄດ້ຍິນວ່າບໍ່ໄດ້ກິນເຂົ້າ. ຂອບໃຈ ຂອບໃຈ ບໍ່ໄດ້ຍິນສຽງ. ແປັບ ຊິຫາໄມກ່ອນ. ຂ້ອຍເງິນສິ້ນ. ໂອເຄ ໄປ. ໃຜແດ່ຢູ່ເຮືອນມື້ນີ້? ມີແຕ່ນ້ອງກັບເອື້ອຍ. ຢູ່ຜູ້ດຽວບໍ່? ໂດຍ. ຢູ່ກັບເອື້ອຍ. ພໍ່ແມ່ອ້າຍເດ້ໄປໃສ? ພໍ່ແມ່ແລ້ວກໍອ້າຍ ໄປວຽກແລ້ວ. ໄປວຽກບໍ່? ໂອເຄ ນ້ອງເພິ່ນກໍພັກຜ່ອນໄປໜ້ອຍ ເມື່ອຍ. ອ້າຍຮູ້ວ່ານ້ອງເມື່ອຍແລ້ວ ອ້າຍຊິຊື້ເລັກຕາຊອຍ ເອີ ແມ່ນ ໄວຕາມິວ ເສີມ ບໍ່ແມ່ນເສີມ ອີຫຍັງລະ ບຳລຸງຫັ້ນນະ. ເອີ ບຳລຸງ ແຮງເມື່ອຍໆນີ້ກິນໄວຕາມິວແຮງແຊບ ກິນເຂົ້າແຊບອີກ. ໂອເຄ ພີ່ນ້ອງເນາະ ກໍມີແຕ່ໃຫ້ນ້ອງບອງເພິ່ນແຕ່ງພາເຂົ້າ ແລ້ວກໍຊິກິນຢູ່ໃສ? ກິນຢູ່ນີ້ບໍ່ ຫຼືກິນຢູ່ເທິງ? ກິນຢູ່ເທິງ. ກິນຢູ່ເທິງເນາະ. ໂອເຄ ພີ່ນ້ອງເອີຍ ໃຫ້ນ້ອງບອງເພິ່ນແຕ່ງພາເຂົ້າພານ້ຳກ່ອນ ແລ້ວກໍໄປຄຸຍກັນຢູ່ພຸ້ນລະ ຢູ່ເທິງ ຢູ່ເທິງເຮືອນ. ນີ້ ປ້າດ ບໍ່ມີໃຜເລີຍ. ຊິກິນຢູ່ນີ້ມັນກໍມືດ ພີ່ນ້ອງເອີຍ ບໍ່ຢາກເຫັນປານໃດເນາະ. ໄປພີ່ນ້ອງ ເຈີກັນຢູ່ເທິງເຮືອນເລີຍ ແລ້ວກໍຊິໄປເບິ່ງນ້ອງບອງເພິ່ນກິນກັບ ກິນ ອ້າຍກິນແລ້ວບໍ່ເຂົ້າ? ອ້າຍບໍ່? ກິນເຂົ້າມາແລ້ວ ກິນມາແລ້ວ ແລ້ວຈຶ່ງມານີ້ ຍັງບໍ່ຄິດຢາກເລີຍຈັກໜ້ອຍ ຕອນສວຍໆພຸ້ນລະ. ໄປພີ່ນ້ອງ ໄປຄຸຍກັນຢູ່ເທິງເຮືອນ ໄປກ່ອນ. ຖືກລັອກບໍ່? ບໍ່ໄດ້ລັອກ. ປະຕູ ຂຶ້ນມາ. ນະ ຜ້າຫົ່ມນີ້ບໍ່ໄດ້ຖືມາຊ້ຳ. ໃສ່ເລີຍກໍໄດ້. ບໍ່ແລ້ວ ມັນເປັນຂອງເຈົ້າເດ້ ໃຫ້ໃສ່ຈັ່ງໃດ? ເອົາ ນັ່ງບາດນີ້ ຊິຫາບ່ອນຕັ້ງກ້ອງກ່ອນພີ່ນ້ອງເອີຍ ກໍຊິຄຸຍໄປນຳກັບນ້ອງເພິ່ນ ແລ້ວກໍໃຫ້ນ້ອງເພິ່ນກິນເຂົ້າໄປນຳ. ຫຼາຍຢູ່. ຫຼາຍຊະວ່າສ່ຳນັ້ນ. ເອີເນາະ ຮ້ານນັ້ນຫຼາຍເດ້. ຮ້ານໃດ? ຮ້ານເຮົາຊື້ມື້ກີ້ນີ້ ຮ້ານອ້າຍໄປຊື້ມື້ກີ້ນີ້ ຫຼາຍອີ່ຫຼີ. ໂອເຄ ພີ່ນ້ອງເອີຍເນາະ ນັ່ງຢູ່ນີ້ແຫຼະ ນັ່ງເບິ່ງນ້ອງບອງກິນເຂົ້າເນາະ. ມາພໍ້ກັນຕອນເວັນ ໃຫ້ມັນຕອນເວັນດອກ ຕອນເຊົ້າໆ ພີ່ນ້ອງເອີຍ. ຍາວ. ໃສ່ເຜັດຫຼາຍກິນໄດ້ບໍ່? ມັນຊິບໍ່ເຜັດແຮງບໍ່? ກິນໄດ້. ກິນແຕ່ອັນນີ້ແຫຼະພີ່ນ້ອງເອີຍ ຕອນໄປ ແຕ່ວ່າຕອນໄປກະລຶມນະ ກະກິນຊີ້ນຢູ່ ບັດຊິມາບ້ານນະກິນອັນນີ້ ບ່າວຕູນກັບບ່າວຝົນ. ແບບນັ້ນບໍ່? ບໍ່ແມ່ນຕິ. ໂຕນີ້ນີ້ກຳຊື່ໆ ເວລາກິນແລ້ວກະຈັບແລ້ວກະຫຍ້ຳໆໆໆໆ. ຈັບຜັກນັ້ນບໍ່? ແມ່ນ ບໍ່ແມ່ນຊິໃສ່ເລີຍ ໃສ່ຜັກອັນນີ້ ເອີ ຜັກອັນນີ້ໃສ່ ເອີ ຜັກນັ້ນໃສ່ ແຕ່ຜັກຊູກັບຜັກໝາກຖົ່ວນີ້ມັນບໍ່ໃສ່ ນີ້ໃສ່ອັນນີ້ນີ້. ນົວແລ້ວບໍ່? ລອງຊີມເບິ່ງ ນົວແລ້ວບໍ່? ຍັງ. ຍັງບໍ່ທັນໄດ້ນົວບໍ່? ຄັນບໍ່ນົວກະ ຄັນບໍ່ນົວໃສ່ນີ້ ນ້ຳປານີ້ ແຕ່ວ່ານີ້ຕ້ອງໄດ້ໃສ່ຢູ່ແລ້ວ ຊອດນະ. ໂອເຄ ແລ້ວແຕ່ວ່າມັກ ຢາກໄດ້ຫຼາຍ ຫຼື ໄດ້ໜ້ອຍ. ຕົວນີ້ ມາຄົນໆໆ ບາດນີ້ ເຮັດຫຍັງກິນກັບເຂົ້າບໍ່? ເຂົ້າປຽກກິນກັບເຂົ້າ. ມາກິນນຳກັນ. ໂດຍ ກິນ ກິນ ອ້າຍກິນເຂົ້າມາແລ້ວ. ເອົ້າ ເຂັ້ມເດ້. ບໍ່ ເຂັ້ມ ໃສ່ເບິ່ງ ເບິ່ງ ນີ້ ຂະໜາດຢູ່ນີ້ຍັງເຂັ້ມ ຂະໜາດສ່ຳນີ້ຍັງເຂັ້ມ ໃສ່ແຮ່ງເຂັ້ມ. ພໍດີບໍ່? ພໍດີ. ໂອ້ຍ ຫາກໍຮູ້ວ່ານ້ອງບອງມັກກິນເຂັ້ມ. ຈັບເບິ່ງ. ກິນ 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 ກິນຫຼາຍໆ. ໂອເຄ ພີ່ນ້ອງເອີຍ ກະຄຸຍໄປນຳ ໃຫ້ນ້ອງບອງກິນເຂົ້າໄປນຳ. ກິນ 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 ຊິບໍ່ແນມ ຊິບໍ່ເບິ່ງ. ມື້ນີ້ນີ້ ມື້ນີ້ເຂົາເຈົ້າມາສົ່ງເສົາເດີ. ໂດຍ. ເຂົາເຈົ້າມາສົ່ງເສົາມື້ນີ້ ທີ່ອ້າຍມາມື້ນີ້ກໍພໍດີ ຄັນນ້ອງບໍ່ວ່າຢາກກິນເຂົ້າປຽກຈັ່ງໃດ ອ້າຍກໍຊິລົງມາຢູ່ແລ້ວນະ ຊິມາແຈ້ງນ້ອງເລື່ອງເງິນ. ຫຼັງໄມນະ ບ່າວຕູນກໍໄດ້ບອກນ້ອງແລ້ວ ຫຼັງໄມວ່າເຮົາໄດ້ເງິນນະ ແຕ່ວ່າຍັງບໍ່ທັນໄດ້ແຈ້ງທາງຄລິບ. ກໍຄືນ້ອງບອງກັບບ່າວຕູນໄດ້ເງິນສົມທົບເຮັດເຮືອນ ພີ່ນ້ອງເອີຍ. ເພາະວ່າຕອນນັ້ນບ່າວຕູນຖົມດິນ ຖົມດິນແລ້ວຮູ້ສຶກວ່າບໍ່ພໍ ບໍ່ພໍແລ້ວບ່າວຕູນກໍເວົ້າໃນຄລິບ ພໍດີທາງຜູ້ໃຫຍ່ເພິ່ນເຫັນ ບ່າວຕູນວ່າຊິຖົມອີກ 6 ແມັດ ຫຼືວ່າ 10 ຄັນ ທາງຊ່າງເພິ່ນວ່າ ຊ່າງ ຫຼືວ່າທາງເຈົ້າຂອງລົດຫັ້ນນະ ເພິ່ນວ່າຍັງ 10 ຄັນ. ພໍດີຜູ້ໃຫຍ່ເພິ່ນເຫັນ ຜູ້ໃຫຍ່ເພິ່ນກໍເລີຍໂອນມາໃຫ້ ເພິ່ນໂອນມາໃຫ້ ເພິ່ນໂອນມາໃຫ້ອີກ 1000 ພີ່ນ້ອງເອີຍ 1000 ຫຼຽນ ຫຼືວ່າ 1000 ດອນ ເພິ່ນໂອນມາໃຫ້. ເງິນຈຳນວນນີ້ເພິ່ນວ່າໃຫ້ຖົມດິນ ໃຫ້ຖົມດິນ ແລ້ວກະທີ່ເຫຼືອແມ່ນແລ້ວແຕ່ວ່າເຮົາສາມາດຊື້ຫຍັງໄດ້ທີ່ເຫຼືອ ຕົວຢ່າງວ່າຊື້ເສົາ ຊື້ບລັອກບໍ່ ຈັ່ງຊີ້. ສຳລັບເງິນ ຕອນນີ້ເງິນນີ້ແມ່ນນຳບ່າວຕູນ ນຳອ້າຍເດີ ເງິນຕອນນີ້ເດີ. ໂດຍ. ຢູ່ໃນ ເພິ່ນໂອນມາແຕ່ດົນແລ້ວພີ່ນ້ອງເອີຍ ຕັ້ງແຕ່ຕອນນັ້ນແຫຼະ ແຕ່ວ່າດ້ວຍຄວາມວ່າຕອນນັ້ນກະຍັງ ພໍດີບ່າວຕຽງເພິ່ນຊິລົງມາ ບ່າວຕູນກະຍັງບໍ່ທັນໄດ້ແຈ້ງ ບໍ່ທັນໄດ້ເວົ້າເທື່ອ ເພາະວ່າບ່າວຕູນຄິດວ່າແນວໃດກະແຈ້ງຄືເກົ່າຫັ້ນແຫຼະ ຈະຊ້າຫຼືຈະໄວກະແຈ້ງຄືເກົ່າຫັ້ນແຫຼະ ແຕ່ວ່າກະຊິລໍຖ້າທາງບ່າວຕຽງເພິ່ນລົງມາ ແລ້ວກະຊິແຈ້ງ ແລ້ວກະ ເພາະວ່າຊິໄດ້ປຶກສາເພິ່ນນະນະ ວິທີການເຮັດເຮືອນເຮັດຊານແນວໃດ. ເພິ່ນໂອນຕັ້ງແຕ່ຕອນນັ້ນ ແລ້ວກະພໍດີບ່າວຕູນເອົາແລ້ວ ໄປເອົາ ບ່າວຕູນໄປເອົາ ແລ້ວກະເອົາເຂົ້າບັນຊີຂອງບ່າວຕູນເລີຍ. ຕອນນີ້ມັນເອົາເຂົ້າບັນຊີບ່າວຕູນເລີຍ ບັນຊີທະນາຄານ ເປັນເງິນກີບກໍປະມານ 21 ລ້ານກີບ ພີ່ນ້ອງເອີຍ 21 ລ້ານ. ເພິ່ນໃຫ້ໃສ່ ເພິ່ນໃຫ້ຊື້ ນີ້ແຫຼະ ເພິ່ນໃຫ້ຖົມດິນບໍ່ ເພິ່ນໃຫ້ຊື້ເສົາຊື້ບລັອກອີ່ຫຍັງທີ່ຊື້ໄດ້. ພໍດີຈັກໜ້ອຍແດ່ ທາງພະນັກງານເພິ່ນມາສົ່ງ ເພາະວ່າໄດ້ນັດກັນແລ້ວມື້ນັ້ນ ໄປກັບບ່າວຕຽງເພິ່ນໄປນຳກັນນັ້ນແຫຼະ ໄປນັດທາງພະນັກງານ. ຈຳນວນ 18 ເສົາພີ່ນ້ອງເອີຍ 18 ເສົານີ້ບໍ່ແມ່ນບ່າວຕູນຢາກຊື້ສ່ຳນັ້ນພີ່ນ້ອງ. ບ່າວຕູນປຶກສາບ່າວຕຽງ ປຶກສາບ່າວນົງວ່າສ່ຳໃດປະມານນະ ພໍດີບ່າວຕຽງເພິ່ນວ່າ ນ້ອງຢາກໄດ້ສ່ຳໃດເຮືອນ ມື້ນັ້ນເນາະ ກັບນ້ອງບອງຫັ້ນແຫຼະ ໃນຄລິບຂອງບ່າວຕຽງແມ່ນບໍ່ ຢູ່ດິນຫັ້ນນະ. ໂດຍ. ຢູ່ນຳກັນຫັ້ນແຫຼະ. ພໍດີບ່າວຕຽງເພິ່ນກໍຖາມເລີຍ ມັກສີຫຍັງ ມັກແບບໃດ ມື້ນັ້ນຫັ້ນນະ. ບ່າວຕູນວ່າຢາກໄດ້ ໂອ້ຍ 12 ເອີຍ 10 ຄູນ ເອີຍ 8 ຄູນ 12 ພີ່ນ້ອງເອີຍ 8 ຄູນ 12 ພໍດີ ອັນນັ້ນສະເພາະແຕ່ເຮືອນໃຫຍ່ ບໍ່ໄດ້ໄລ່ເຮືອນຄົວ. ພໍດີບ່າວຕຽງເພິ່ນຄິດໄລ່ ເພິ່ນວ່າຄັນຊັ້ນກະເອົາ 8 ຄູນ 15 ບໍ່ ລາວວ່າ. ພໍດີ ປະມານ 18 ເສົາ 18 ເສົາ ເພິ່ນວ່າ ທາງບ່າວຕຽງເພິ່ນວ່າ 18 ເສົາ ກໍເອົາຕາມເພິ່ນ ວ່າກະປຶກສາເພິ່ນ ເພິ່ນມີປະສົບການ ເພິ່ນຮູ້ອັນນາວິທີ ເພິ່ນປະສົບການຊ່ອຍເຫຼືອຄົນຫຼາຍ ຫຼາຍເຂດຫຼາຍບ່ອນ ເພິ່ນຮູ້ວ່າເຮັດແນວໃດມັນພໍດີ ເພາະວ່າຂອງບ່າວຕູນກັບນ້ອງບອງກໍຄື ມີຫ້ອງຂາຍເຄື່ອງ ຮ້ານຄ້າຂາຍ ຫ້ອງຄ້າຂາຍ ແລ້ວກໍຫ້ອງຮັບແຂກ ແລ້ວກໍຫ້ອງນອນ ປະມານນັ້ນພີ່ນ້ອງເອີຍ. ພໍດີບ່າວຕຽງເພິ່ນກໍແນະນຳວ່າເຮັດແບບນີ້ແບບນີ້ ຊື້ປະມານນີ້ປະມານນີ້. ເພິ່ນບອກໃຫ້ຊື້ເສົານີ້ 4 ແມັດ ເພິ່ນວ່າ 4 ແມັດພໍດີງາມ ເພິ່ນວ່າ ກໍແລ້ວແຕ່ເພິ່ນເລີຍ. ແຕ່ວ່າຈັກໜ້ອຍພີ່ນ້ອງ ຈັກໜ້ອຍແດ່ ບັດເພິ່ນມາສົ່ງຈັກໜ້ອຍ ບາງເທື່ອວ່າບ່າວຕູນບໍ່ໄດ້ອັບເດດ ບໍ່ໄດ້ຖ່າຍ ກໍຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວຕຽງເລີຍພີ່ນ້ອງເອີຍ. ກະເພາະວ່າບ່າວຕຽງອັບເດດ ບ່າວຕຽງຖ່າຍ ກະຢ່າລືມໄປເບິ່ງທາງນັ້ນເລີຍ. ບາງເທື່ອບ່າວຕູນບໍ່ໄດ້ຖ່າຍ ຈັ່ງໃດກະຄືກັນນັ້ນແຫຼະພີ່ນ້ອງເນາະ. ໂອເຄ ໃຫ້ນ້ອງເພິ່ນກິນເຂົ້າກິນນ້ຳໄປກ່ອນ. ແລ້ວກໍຈັກໜ້ອຍໄປນຳກັນເດີ. ໄປໃສ? ບັດເພິ່ນມາສົ່ງເສົາ. ໂດຍ. ໄປເບິ່ງນຳກັນຫັ້ນນະ ໄປຈ່າຍເງິນຈ່າຍຄຳນຳກັນເລີຍ. ອັນຊິເອົາເງິນທາງບ່າວຕູນຈ່າຍພີ່ນ້ອງ ສຳລັບເງິນທາງນ້ອງບອງໄວ້ເກັບກ່ອນ ແລ້ວຊິຊື້ຫຍັງ ແລ້ວຊິໄດ້ແຈ້ງຕື່ມ ຊິໄດ້ເວົ້າໃນຄລິບ. ກິນໄດ້. ຂອບໃຈ. ເຫັນວ່າກິນເຂົ້າປຽກ ໄປໃສ? ບໍ່ ໄປເອົາແນວ ໄປເອົາແນວເຊັດ. ໂອເຄ ພີ່ນ້ອງເອີຍ ບໍ່ມີຫຍັງຊິເວົ້າເນາະ ກະມີແຕ່ມາ ຈັ່ງໃດກໍບ່າວຕູນຄິດວ່າຊິມາຫານັ້ນແຫຼະ ຊິມາຫານ້ອງບອງເພິ່ນ ເພິ່ນຢູ່ເຮືອນ. ເພາະວ່າຊິໄດ້ມາແຈ້ງເລື່ອງງົບນັ້ນແຫຼະພີ່ນ້ອງເນາະ. ບ່າວຕູນກໍຊິແຈ້ງເທື່ອລະຄລິບ ເທື່ອລະຄລິບພີ່ນ້ອງ. ທີ່ຈິງນຳບ່າວຕູນຕອນນີ້ກໍຄືມີປະມານສາມເຈົ້າພີ່ນ້ອງເອີຍ ສາມເຈົ້າ ປະມານສາມເຈົ້ານີ້ແຫຼະ. ແຕ່ບາງເຈົ້າເພິ່ນໃຫ້ອອກນາມ ແລະ ບາງເຈົ້າເພິ່ນບໍ່ໃຫ້ອອກນາມພີ່ນ້ອງເນາະ. ບ່າວຕູນກໍເລີຍຢາກຈະແຍກເປັນຄລິບເປັນຄລິບເອົາ ຈັ່ງສະບາຍ. ສຳລັບເງິນຈຳນວນນີ້ແມ່ນຂອງພໍ່ຮັກ ແລະ ແມ່ຮັກ ເພິ່ນຢູ່ສະຫະລັດອາເມລິກາພຸ້ນລະ ກໍຄືຂອງແມ່ພຸດທະວັນກັບພໍ່ດາລາວອນ. ເພິ່ນເຄີຍໂອນມາສອງເທື່ອແລ້ວ ກັບເທື່ອນີ້ ຄັ້ງແລກເພິ່ນໂອນມາ 1000 ຄືກັນ ແລ້ວກໍເພິ່ນຈັດລາຍການໃຫ້ບ່າວຕູນ ເພິ່ນຈັດລາຍການໃນຕອນນັ້ນພີ່ນ້ອງເນາະ ກໍຄືບ່າວຕູນໃຫ້ນ້ອງອຳພອນ ບ່າວໂກ ນ້ອງບອງ ແລ້ວກໍບ່າວຕູນເອງ. ບ່າວຕູນເອງນີ້ ເພິ່ນໃຫ້ຈ້າງຄົນເກັບກາເຟ ແຕ່ຕອນນີ້ບ່າວຕູນຍັງຮອບໜຶ່ງບໍ່ທັນໄດ້ຈ່າຍ ເພາະວ່າທາງແມ່ບໍ່ຢູ່. ທາງແມ່ຂອງບ່າວຕູນບອກຢູ່ວ່າເທົ່ານີ້ເທົ່ານັ້ນເດີ ແຕ່ວ່າຜູ້ມາເກັບກາເຟບໍ່ຢູ່ພີ່ນ້ອງ ກໍເລີຍບໍ່ຮູ້ຊິຈ່າຍເພິ່ນ ກໍເລີຍໄດ້ເກັບໄວ້ກ່ອນ. ນັ່ງນີ້ແມ່ ນີ້ໃຫ້ເພິ່ນເຫັນ. ບໍ່ຊວນເພິ່ນມາກິນເຂົ້າເນາະ ມາຊວນ FC ກິນເຂົ້າ. ມາເດີ ເຂົ້ານຳກັນ ເບິດເລີຍ. ອ້າວ ຈົນຊິເບິດແລ້ວພີ່ນ້ອງເອີຍ ນ້ອງບອງ. ກິນຄືແຊບເນາະ. ແຊບ. ແຊບບໍ່? ກໍແຊບເດ້ ຮ້ານນີ້ ຮ້ານໜ້າບ້ານນີ້ແຊບຢູ່. ບ່າວຕູນກໍມັກໄປກິນນຳເພິ່ນຕະຫຼອດຢູ່. ເພິ່ນບໍລິການດີ ເປັນກັນເອງ. ບໍ່ຢາກເຫັນປານໃດພີ່ນ້ອງ ບໍ່ຢາກແຈ້ງປານໃດ. ບໍ່ແມ່ນກ້ອງບໍ່ແຈ້ງ ຄົນນັ້ນແຫຼະບໍ່ແຈ້ງ. ບ່າວຕູນບໍ່ແຈ້ງ ດຳ ດຳແຮງ ດຳແຮງ. ແລ້ວກະເຄື່ອງທີ່ຜູ້ໃຫຍ່ຝາກມື້ນັ້ນກໍຍັງບໍ່ທັນໄດ້ມອບ. ດຽວມື້ແລງຊິລົງມາມອບເດີ. ໃຫ້ຝາກບອກນ້ອງອຳພອນເດີ. ນ້ອງເພິ່ນຮູ້ແລ້ວບໍ່ ຫຼືວ່າຍັງ? ຫື? ນະ ເຄື່ອງ ນ້ອງເພິ່ນຮູ້ແລ້ວບໍ່? ຮູ້ແລ້ວ. ເຈົ້າໄປບອກລາວ? ໃຜ? ເຈົ້າໄປບອກນ້ອງອຳພອນ? ບໍ່ວ່າ ຍັງບໍ່ທັນຮູ້. ຍັງບໍ່ທັນຮູ້ເນາະ. ມັນຊິບໍ່ເຊີໄພເດ້ ເພາະວ່າ ຄິດວ່າຖາມນ້ອງນີ້ ຈຸດປະສົງຜູ້ໃຫຍ່ເພິ່ນ ຢາກໃຫ້ເຊີໄພເດ້. ໂອເຄ ພີ່ນ້ອງເນາະ ນ້ອງບອງກໍຊິກິນເຂົ້າ ກໍຊິ ໜ້າຈະຊິອີ່ມແລ້ວປະມານນີ້. ຫຼາຍ ຍັງບໍ່? ຍັງຫຼາຍເດ້ນີ້. ແຕ່ວ່ານີ້ຍັງຫຼາຍ ຍັງຫຼາຍ. ມື້ນີ້ແຫຼະ ຮະ? ນ້ຳ ມື້ນີ້ແຫຼະພີ່ນ້ອງເອີຍ ກໍຄືທີມງານເຮົາໄດ້ເຕະບານພີ່ນ້ອງເອີຍ ໄດ້ເຕະບານ ເອີ້ນວ່າຫຍັງເນາະ ກະຊັບມິດ ສ່ວນກຸສົນ ສ່ວນກຸສົນຫວາ ປະມານນັ້ນແຫຼະ ເຕະກັບຄູອາຈານ ເຕະກັບຄູອາຈານ. ອີ່ມແລ້ວບໍ່? ໂດຍ. ໂອເຄ ພີ່ນ້ອງເອີຍ ນີ້ ຫຼັງຈາກກິນເຂົ້າແລ້ວ ກິນນີ້ແຊບ ອີ່ມເລີຍ ແບບອີ່ມເຕັມລະບົບເລີຍ. ກິນນ້ຳໝົດກ່ອນໄໝ? ກິນແລ້ວ. ກິນແລ້ວບໍ່? ມັນຍັງ ກິນກໍໄດ້ ມັນບໍ່ຍັງ ກິນກໍໄດ້ ໄປກິນນ້ຳຄືກັນ. ຂອບຄຸນ. ກິນເລີຍ. ໂອ້ ສຽງກິນ. ເອົ້າ ໄມຢູ່ໃສ? ຄືຟັງຢູ່. ສຽງດັງຄັນໃສ່ໄມນະ. ສຽງດັງເວລາກິນເຂົ້າ. ໂດຍ. ໂອ້ຍ ມັນກໍແນ່ນອນນັ້ນແຫຼະ ຕ້ອງດັງເວລາກິນເຂົ້າເນາະ ເຮົາຫຼີກລ່ຽງບໍ່ໄດ້. ໂອເຄ ພີ່ນ້ອງເນາະ ກະທາງນ້ອງບອງເພິ່ນກະກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວເນາະ ກະຊິໄດ້ໃຫ້ນ້ອງບອງຂອບອົກຂອບໃຈ. ນັ່ງເບິ່ງໄດ້ບໍ່ນ້ອງບອງ? ບໍ່ເຫັນ. ເອົາອອກກ່ອນບໍ່ພະເຂົ້າ? ເອົາອອກບໍ່? ເອົາອອກກໍໄດ້. ເອົາອອກກ່ອນ. ຍັງຊິແມ່ນບໍ່? ແມ່ນ. ພໍແລ້ວ. ພໍດີເບິດ. ຍັງໜ້ອຍໜຶ່ງ. ຍັງ. ເອົາ ເສຍດາຍເດ້. ເອົາກິນອັນນີ້ກ່ອນ ມັນຊິເຫ່ຍ. ເອີ ເຫ່ຍ ເສັດ. ເອົາ ຊິຖິ້ມນີ້ນະ. ເອີ ແກ້ວແຕກຈັ່ງໃດ. ໂອເຄ ຮຽບຮ້ອຍ. ເອົາ ນີ້ ໂອເຄ ພີ່ນ້ອງເນາະ ກະນ້ອງບອງກະກິນເຂົ້າກິນນ້ຳຮຽບຮ້ອຍແລ້ວເນາະ. ກະຢ່າງທີ່ບ່າວຕູນແຈ້ງເມື່ອກີ້ນີ້ ທາງນ້ອງບອງກັບບ່າວຕູນໄດ້ຮັບເງິນ 1,000 ໂດລາ ຫຼືວ່າຕີເປັນເງິນລາວກໍ 21 ລ້ານກີບ ພີ່ນ້ອງເນາະ. ທາງຜູ້ໃຫຍ່ເພິ່ນກໍໃຫ້ທາງພວກເຮົາສອງຄົນໄດ້ຊື້ອຸປະກອນການເຮັດເຮືອນ ແບບວ່າດຳເນີນຖົມດິນໃຫ້ມັນແລ້ວ ແລ້ວກະໄດ້ຊື້ເສົາຊື້ຫຍັງທີ່ຊື້ໄດ້ ພີ່ນ້ອງເນາະ. ເງິນນີ້ກໍເປັນເງິນຂອງແມ່ພຸດທະວັນ ແລ້ວກໍພໍ່ດາລາວອນ ກໍຄືພໍ່ຮັກແມ່ຮັກຢູ່ສະຫະລັດອາເມລິກາ. ເພິ່ນໂອນມາສອງເທື່ອແລ້ວ ພີ່ນ້ອງ. ເທື່ອແລກຕອນບ່າວຕູນຖົມກໍແມ່ນເງິນເພິ່ນ ພີ່ນ້ອງເນາະ. ເພິ່ນໃຫ້ 1,000 ໂດລາຄືກັນ ແຕ່ວ່າໃຫ້ເປັນລາຍການ ເພິ່ນຈັດລາຍການໃຫ້ນັ້ນໃຫ້ນີ້ ແລ້ວກໍຍັງເຫຼືອຢູ່ 700 ໂດລາ ຄືຖ້າເປັນເງິນລາວກໍປະມານ 14 ລ້ານ 14 ລ້ານ. ເພິ່ນຈະ ບ່າວຕູນ ຈ່າຍຄ່າຖົມດິນ 12 ລ້ານ ພີ່ນ້ອງເອີຍ 12 ລ້ານກໍຍັງເຫຼືອຢູ່ 2 ລ້ານ 2 ລ້ານກັບ 21 ລ້ານ ໃນຕອນນີ້ 21 ລ້ານ ເອີຍ 21 ລ້ານກັບບ່າວຕູນ 21 ລ້ານກັບ 2 ລ້ານ ກໍເປັນ ນຳບ່າວຕູນນີ້ 23 ລ້ານ ພໍດີນຳນ້ອງບອງເທົ່າໃດ? 16 16 ຫຼື 14? 16 ບໍ່? ມື້ນັ້ນ 10 ລ້ານໄປຝາກ ເອີ 16 ແມ່ນແລ້ວເນາະ. ໂດຍ. ນຳນ້ອງບອງ 10 ເອົາຊຸດກ່ອນຫົກ ແມ່ນລະ 6 ລ້ານປາຍ ນຳນ້ອງບອງ 16 ລ້ານ ນຳບ່າວຕູນ 23 ລ້ານ ກໍຄືຕອນນີ້ນີ້ແມ່ນ 39 ລ້ານ ທີ່ບ່າວຕູນສາມາດແຈ້ງໄດ້ໃນຕອນນີ້ກໍຄື 29 ລ້ານ ເອີຍ 39 ລ້ານ ພີ່ນ້ອງເອີຍ 39 ລ້ານແລ້ວ. ໂອເຄ ມີແຕ່ໃຫ້ນ້ອງບອງຂອບອົກຂອບໃຈທັງພໍ່ແລະແມ່. ໂດຍ. ບັດແລ້ວລະ ອ້າຍປັດທ້າຍ ໄປ ແມ່ພຸດທະວັນກັບພໍ່ດາລາວອນເດີ. ໂດຍ. ເອົາ ກ່ອນອື່ນໝົດລູກກໍຂໍຂອບອົກຂອບໃຈແມ່ພຸດທະວັນກັບພໍ່ດາລາວອນເດີ ທີ່ເອັນດູ ແລ້ວກໍສົງສານເມດຕາພວກລູກ ແລ້ວກໍສົ່ງເງິນມາໃຫ້ພວກລູກໄດ້ຖົມດິນ ແລ້ວກໍໄດ້ຊື້ເສົາເພື່ອໄດ້ສ້າງເຮືອນ. ແລ້ວກໍຂໍໃຫ້ພໍ່ກັບແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍເດີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ພໍ່ກັບແມ່. ສາທຸ. ສາທຸ. ໂອເຄ ພີ່ນ້ອງເນາະ ກະບ່າວຕູນກໍບໍ່ມີຫຍັງຊິເວົ້າ ພີ່ນ້ອງເນາະ ກະນອກຈາກຄຳວ່າຂອບໃຈທັງພໍ່ແລະແມ່ ບໍ່ວ່າແຕ່ພໍ່ແລະແມ່ ບໍ່ວ່າແຕ່ຜູ້ໃດກໍແລ້ວແຕ່ ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ພີ່ນ້ອງເນາະ ທີ່ທາງເພິ່ນມີຄວາມ ເອີ້ນວ່າມີເຈດຕະນາ ແລ້ວກໍມີຄວາມຕັ້ງໃຈຢາກຈະຊ່ອຍເຫຼືອ ແລ້ວກໍຢາກໃຫ້ສອງເຮົາໄດ້ຢູ່ນຳກັນຢ່າງຈິງຈັງ ປະມານວ່າຢາກໃຫ້ ແບບວ່າຢາກ ຄ້າຍໆ ຄືຖ້າເຮົາປຽບທຽບ ສົມມຸດວ່າຖ້າເປັນຟືນເນາະ ກໍຢາກມັດໃຫ້ຢູ່ນຳກັນໄປດົນໆ ແຕ່ເປັນຟືນທີ່ຢູ່ນຳກັນໄດ້ຕະຫຼອດໄປ ບໍ່ແມ່ນວ່າຟືນທີ່ມັດໄວ້ແລ້ວ ແລ້ວກະຄົນໜຶ່ງຄົດໂຄ້ງ ຄົນໜຶ່ງຍັງຊື່ ປະມານວ່າແບບບໍ່ຢາກຢູ່ຫັ້ນນະ ບໍ່ແມ່ນແບບນັ້ນ. ທາງເພິ່ນເຈດຕະນາແມ່ນຢາກໃຫ້ເຮົານີ້ຢູ່ນຳກັນຕະຫຼອດໄປ. ບ່າວຕູນກໍຕື່ນຕັນ ເວົ້າຫຍັງບໍ່ເປັນເລີຍ. ໂອເຄ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈຫຼາຍໆ ທັງພໍ່ຮັກແມ່ຮັກ ກໍຄືແມ່ພຸດທະວັນ ແລ້ວກໍພໍ່ດາລາວອນຫຼາຍໆເດີ ທີ່ເມດຕາສົງສານພວກລູກ ແລ້ວກໍສົ່ງເງິນໃຫ້ພວກລູກ ເພື່ອໄດ້ຖົມດິນ ໄດ້ສ້າງເຮືອນ ໄດ້ສ້າງຮ້ານ. ຈັ່ງໃດກໍຂໍໃຫ້ພໍ່ ແລະ ແມ່ທັງສອງ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມຄຳປາດຖະໜາເດີ. ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າ ຢ່າເຈັບຢ່າຈົນເດີພໍ່ແມ່ເດີ. ສາທຸ. ສາທຸ. ໂອເຄ ມາພົບກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງບອງ ຂໍກ່າວຄຳວ່າ ສະບາຍດີເດີເນາະ. ແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ ເພາະວ່າບ່າວຕູນຍັງຊິໄດ້ແຈ້ງຕື່ມເລື່ອງງົບນີ້ແຫຼະ ເພາະວ່າບ່າວຕູນກໍຊິແຈ້ງເປັນເທື່ອລະຄລິບ ເທື່ອລະຄລິບເອົາ ກໍມີແຕ່ລໍຖ້າເບິ່ງວ່າໃນຄລິບຕໍ່ໄປນີ້ ບ່າວຕູນກັບນ້ອງບອງຈະໄດ້ຫຼາຍໜ້ອຍສ່ຳໃດ ແລ້ວກໍແມ່ນຂອງຜູ້ໃດ ພີ່ນ້ອງເນາະ. ແລ້ວກະເພິ່ນໃຫ້ເຮັດຫຍັງແດ່ພີ່ນ້ອງ ກະຢ່າລືມຕິດຕາມໃນຄລິບຕໍ່ໄປພີ່ນ້ອງ. ແລ້ວກະຖ້າຜິດພາດປະການໃດ ບ່າວຕູນເຮັດຫຍັງບໍ່ຖືກໃຈ ແລ້ວກະວາຈາໃດບໍ່ຖືກບໍ່ຕ້ອງ ບ່າວຕູນກະຂໍໂທດຂໍອະໄພນຳຫຼາຍໆ ກະສາມາດຕຳໜິຕິຊົມໄດ້ພີ່ນ້ອງເນາະ. ບໍ່ວ່າໃນຄອມເມັນ ບໍ່ວ່າໃນແຊັດ ໃນຄອມເມັນກະບາງເທື່ອວ່າບ່າວຕູນຕອບບໍ່ທັນ ແຕ່ວ່າບ່າວຕູນໄດ້ອ່ານພີ່ນ້ອງເນາະ ອ່ານທຸກຄອມເມັນ. ຄອມເມັນໃດມັນເຮັດໃຫ້ບ່າວຕູນເປັນບົດຮຽນ ບ່າວຕູນກໍເອົາມານຳໃຊ້. ໂອເຄ ພໍ້ກັນໃໝ່ສຳລັບຄລິບໜ້າພີ່ນ້ອງເອີຍ. ຄລິບນີ້ ໄປແລ້ວພີ່ນ້ອງເອີຍ ໄປ.